ກໍກາບສະບາຍດີທ່ານຜູ້ຊົມ ແລະ ທ່ານຜູ້ຟັງສູ່ຜູ້ສູ່ຄົນດ້ວຍເນາະ. ມື້ນີ້ເຮົາກຳລັງຊິອອກເດີນທາງໄປຫາຫອຍນັ້ນເອງເນາະ. ຫອຍໃຫຍ່ໆ ນີ້. ທີມງານຕົວນັ້ນເຮົາກໍຈັ່ງຊິລົງ. ກະຕອນນີ້ເຮົາກຳລັງອອກເດີນທາງໄປຫາຫອຍນັ້ນເອງ ຈາກບ້ານຄູດົນຍາງເຮົາເນາະ. ເຮົາກຳລັງຊິອອກຂີ່ເຮືອໄປມຸ່ງໜ້າໄປຂ້າງຫົວດອນເດດນັ້ນເອງເນາະ. ຕອນນີ້ເຮົາກະກຳລັງມາຮອດບັນໄຕແລ້ວ, ຫົນທາງເຮົາຍັງອີກເຫິງຢູ່ເນາະ ເພາະວ່າເຮົາກະຊິຂີ່ເຮືອໄປຫົວດອນເດດແຖວນັ້ນນະພຸ້ນລະເນາະ. ຫົວດອນເດດພີ່ນ້ອງ ເບິ່ງເອົານີ້. ຖ້າໃຜຢາກເບິ່ງມຸມສູງກໍໄປເບິ່ງຄລິບຫຼັງເດີ, ຄລິບນັ້ນເຮົາຖ່າຍໄປແລ້ວ. ມື້ນີ້ເຮົາກຳລັງຊິໄປຫາຫອຍ ມາລຸ້ນວ່າຊິໄດ້ຫຼືບໍ່ໄດ້. ກຳລັງອອກຂີ່ເຮືອໄປເນາະ, ເຮົາໄປສອງລຳກັນ. ເບິ່ງຫົວດອນເດດເນາະພີ່ນ້ອງ, ມຸມທີ່ແບບວ່າບໍ່ແມ່ນມຸມສູງ ມຸມໃນນ້ຳເນາະ ທີ່ເຮົາໄດ້ມີໂອກາດໄດ້ມາຖ່າຍເບິ່ງເອົາວ່າຄວາມຈະເລີນ ຫຼືວ່າຄວາມພັດທະນາບ້ານດອນເດດເຮົາ ກະຢ່າງທີ່ທຸກຄົນເຫັນເນາະ ມີໂຮມສະເຕ ຫຼືວ່າຫ້ອງພັກຫຼາກຫຼາຍຂຶ້ນມາໃໝ່. ນີ້ໂອກາດໄດ້ຂີ່ເຮືອຜ່ານ ກະຖ່າຍໃຫ້ທຸກຄົນໄດ້ເຫັນເນາະວ່າບັນຍາກາດບ້ານເຮົານີ້ແຫຼະ ຫົວດອນເດດ ເມືອງທີ່ແບບວ່າບ້ານນ້ອຍໆ ທີ່ຄວາມຈະເລີນເຂົ້າເຖິງເນາະ, ກະບໍ່ຈະເລີນປານໃດ ກະສ່ຳຈະເລີນບ້ານເຮົາເນາະ ຄືຈະເລີນບ້ານເຂົານີ້ແຫຼະເນາະ ບ້ານເມືອງ. ນີ້ເຮົາກຳລັງຊິອອກເດີນທາງໄປຫາຂອງກິນນັ້ນເອງ ໃນແບບບ້ານນອກເນາະ, ຂີ່ເຮືອໄປເນາະ ບໍ່ໄດ້ເອົາມຸມສູງມາໃຫ້ເບິ່ງ. ມາໝົດຫອຍພີ່ນ້ອງ. ດີເດີ ດີເດີ. ແກງແລ້ວວ່າ ຫຼາຍສະໜັດ ໝົດຫອຍ ຫຼາຍສະໜັດ. ພີ່ດຶກ ພີ່ດຶກ ແຕ່ທີມຊາດ ມາສອງລຳບໍ່ນີ້. ໂອ້ ນີ້ເດີ ທີມງານກຳລັງໝົດຫອຍຢູ່. ຈັກໜ້ອຍເຮົາຊິລົງຄືກັນແຫຼະ. ເຊົາໜາວກ່ອນນະ ເຊົາໜາວກ່ອນ ສະກັດໂພດ. ທີ່ໃຫ້ມັນຂຽວກ່ອນເດີ. ນີ້ວິທີໝົດຫອຍບ້ານນອກເຮົາເນາະ. ນີ້ກຳລັງເກັບ ໂຕເນົ່າໂຕຫຍັງເອົາອອກເດ້ເຕ້. ນີ້ໄດ້ແລ້ວເນາະ. ໂອ້ ດີສາມ ຂັນສອງໂຕໄດ້ບໍ່ໂຕ. ດີສາມ ກີ້ນຳນີ້ພີ່ນ້ອງ ເອົາມາອັນນັ້ນເດ້ເຕ້. ຂ້າງດອນເດດພີ່ນ້ອງ ເພິ່ນເອີ້ນດອນເດດເດີ ດອນເດດເຮົາ ນັ້ນແຫຼະ ເອົາມາໝົດແຖວນີ້. ສາມສີ່ ກ້ອງທຽມຢູ່ ກອງທຽມຢູ່ ຜິດແທ້ຫວາ? ບໍ່ ຫອຍນີ້ກ້ອງທຽມຢູ່ ເປັນຜູ້ຊ່ຽວຊານ. ຕົວນັ້ນເຮົາກໍຈັ່ງຊິລົງ. ຄັນເຫັນຫຼາຍຢູ່ ກອງທຽມຢູ່ຄືວ່າ. ໂອ້ຍ ຄືໜາວແທ້. ໃຜວະ? ໄປເຊັກຂອງ ໃສ່ໄຫຼມາເລີຍ. ເຮົາເອົາກ້ອງລົງໄປອັດນຳ ມັນກະຄ່ອນຂ້າງຊິມືດເນາະ ເພາະວ່າເຮົາກວນຂ້າງບົນມັນກ່ອນ ແລ້ວມາໝົດຂ້າງລ່າງເນາະ ມັນກະເລີຍແບບວ່າຊິມືດ ຫຼືວ່າບໍ່ໃສ. ນ້ຳຊ່ວງນີ້ກະບໍ່ທັນໄດ້ໃສປານໃດຫັ້ນນະ. ໃສ່ ເອົາມາໂຊໄດ້ເລີຍ. ໄປແລ້ວ. ມຶງເບິ່ງ ມຶງເບິ່ງ ເບິ່ງບໍ່ຈົມ. ນີ້ໆ ແປັບໜຶ່ງຕິ ເອົາມາໂຊຕິ. ມັນຖິ້ມໄປເລີຍ. ໂອ້ຍ ຕາຍເລີຍ ເຫັນບໍ່? ຫອຍໃຫຍ່ໆ ນີ້. ກ້ອງມື ມຶງໄປຫາບໍ່ເຫັນເນາະ. ໝົດຫອຍພີ່ນ້ອງ ບ້ານເຮົາ. ຍັງຢູ່ບ້ານເນາະ. ເຮົາກໍໝົດຄ່ອນຂ້າງຊິໄດ້ຫຼາຍແລ້ວເນາະ ເຮົາກໍພໍໃຈແລ້ວ ແລະກໍອາກາດຄ່ອນຂ້າງຊິໜາວແດ່ຈັກໜ່ອຍ ເຮົາກໍເລີຍແບບວ່າວາບມາທີ່ທາງກັບແລ້ວເລີຍເນາະ. ມື້ນີ້ເຮົາກະພໍໃຈໃນສິ່ງທີ່ເຮົາໄດ້ແລ້ວເນາະ ກໍຄ່ອນຂ້າງຊິຫຼາຍໜ້ອຍໜຶ່ງ ແຕ່ບໍ່ໄດ້ຖ່າຍໃຫ້ທ່ານຜູ້ຊົມເບິ່ງເນາະ ອາກາດຄ່ອນຂ້າງຊິໜາວ ກໍເລີຍຂໍວາບມາທາງກັບເລີຍທີດຽວເນາະ. ມື້ນີ້ເຮົາກະຄ່ອນຂ້າງຈະໜາວເລີຍທີດຽວ ເພາະວ່າ ອາກາດມັນ ບ້ານເຮົາກະກຳລັງໜາວຫັ້ນນະ. ທຸກຄົນກໍອາດຊິງົງເນາະ ເພາະວ່າທີ່ຂຽວໆແລ່ນຂຶ້ນແລ່ນລົງ 17 18 ນີ້ເນາະ ມັນກະຄືຄວາມເລັວຂອງເຮືອເນາະ ເພາະວ່າເຮົາກະຈັບຈາກ GPS ຂອງກ້ອງເຮົາເອງນີ້ແຫຼະ ໃຫ້ທຸກຄົນເບິ່ງວ່າເຮົາແລ່ນເຮືອບ້ານເຮົາມັນໄວສ່ຳໃດ ມັນຊ້າສ່ຳໃດເນາະ ກະຄວາມເລັວຢູ່ທີ່ມຸມໃດມຸມໜຶ່ງຂອງວິດີໂອນີ້ເນາະ 14 15 ຫຼືວ່າ 16 17 ແລ່ນຂຶ້ນໄປເລື້ອຍໆເນາະ. ນັ້ນກໍຄືຄວາມເລັວຂອງເຮືອເຮົາທີ່ເຮົາແລ່ນມາເນາະ. ກໍຢາກໃຫ້ທຸກຄົນໄດ້ຮູ້ວ່າຄວາມເລັວຂອງເຮືອເປັນຈັ່ງໃດແດ່ເນາະ. ນີ້ແຫຼະເນາະ ເຮົາກຳລັງຊິຮອດທ່າບ້ານກັນພໍດີເນາະ. ອັນນີ້ເຮົາກະໃກ້ຊິຮອດແລ້ວເນາະ ມາກັນສອງລຳຄືເກົ່າເນາະ. ເອີຍ ຮອດໝ່ອງ ຈະເປັນໄສວະ. ໂອ້ ແມ່ນຫຍັງມາຂາຍໃຫ້ ໂອ້ຍ ມະຫັດສະຈັນ. ໂອ້ຍ ມາແລ້ວພີ່ນ້ອງ ມາແຕ່ຫາຫອຍແລ້ວ ໜາວຄັກໜາວແນ່ເອີຍ. ມັນພີ່ນ້ອງ ມັນມື້ນີ້ ເດ້ ພີ່ນ້ອງເອີຍ ມັນຢູ່ ມັນຢູ່ ຫາຫອຍ ທັງລຸ່ມມີແຕ່ ທັງຫອຍຕະກີ້ ໄດ້ຢູ່ ພໍໄດ້ຢູ່ ທີມງານເຮົາ ພໍໄດ້ຢູ່ ໄປແຕ່ຫົກຄົນ ຫ້າຄົນ ໂອ້ ຈັບຜິດແລ້ວ. ຄລິບນີ້ກໍເລື່ອງລາວໂດຍປະມານເນາະ ສຳລັບໃຜດູແລ້ວກໍຢ່າລືມກົດໄລ ກົດແຊ ກົດຕິດຕາມກັນໄວ້ດ້ວຍເນາະ. ສຳລັບຄລິບນີ້ກໍກາບສະບາຍດີເນາະ.